ພໍ່ແມ່ພີ່ນ້ອງເອີຍເນາະ ເຫັນຂ່າວນີ້ ບ່າວພອນກະຮູ້ສຶກຜິດ ຮູ້ສຶກຜິດແທນຄົນລາວທັງປະເທດເລີຍ. ຄົນລາວມາເຮັດງານຢູ່ໄທ ພໍ່ແມ່ພີ່ນ້ອງ ມາໄດ້ 8 ມື້ ບໍ່ມີງານ ແຕ່ໄປປຸ້ນແທັກຊີ ໄດ້ໂທລະສັບມືຖື ເອົາໄປຈຳນຳ 800 ສ້ອມແທັກຊີຈົນໂນ້ມເບິດເລີຍ ພໍ່ແມ່ພີ່ນ້ອງ. ໂອ້ຍເນາະ ບໍ່ໜ້າເຮັດແບບນີ້ເລີຍເນາະ ພໍ່ແມ່ພີ່ນ້ອງ. ແນວໃດບ່າວພອນກະຂໍໂທດພໍ່ແມ່ພີ່ນ້ອງຊາວຝັ່ງໄທເບິດສູ່ຄູ່ສູ່ຄົນເນາະ ທີ່ຄົນລາວມາເຮັດກະທຳຜິດໃນປະເທດໄທເນາະ ປຸ້ນຊິງຊັບ ທຳຮ້າຍຮ່າງກາຍປະຊາຊົນຄົນໄທເນາະ ມີສອງໄມ້ສອງມືຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ຄົນເຮົາບໍ່ໜ້າຄິດ ບໍ່ໜ້າເຮັດ ບໍ່ໜ້າກະທຳແບບນີ້ເລີຍ. ຄ່ອຍໆຫາ ຄ່ອຍໆຄິດ ຄ່ອຍໆທຳ ຊີວິດຄົນເຮົາມັນມີທາງອອກ. ຄົນເຮົາບໍ່ໄດ້ພິການ ຢູ່ດີມີແຮງ ຄ່ອຍໆຄິດ ຄ່ອຍໆທຳ ບໍ່ຄວນໄປປຸ້ນ ບໍ່ຄວນໄປຊິງຊັບ. ແຖມເຮົາເປັນຄົນລາວ ມາຫາງານຢູ່ໄທ ເຮັດແບບນີ້ມັນເສື່ອມເສຍ ເສຍຫາຍ ໃຫ້ຄົນໄທມອງຄົນລາວໃນແງ່ລົບ. ນີ້ແຫຼະເຂົາເອີ້ນວ່າປາໂຕດຽວເນົ່າຄັບຂ້ອງ ພໍ່ແມ່ພີ່ນ້ອງ. ໄດ້ໄປຮັບຊົມຄລິບອ້າຍເພິ່ນພ້ອມໆກັນ ພໍ່ແມ່ພີ່ນ້ອງ ຄລິບທີ່ໂດນຈັບເນາະ. ອັນນີ້ກໍເປັນຊື່ນຊົມຕຳຫຼວດໄທເນາະ ກໍຮູ້ຢູ່ວ່າເຮັດຜິດໃນປະເທດໄທ ມັນໜີບໍ່ລອດ. ພໍ່ແມ່ພີ່ນ້ອງໄດ້ໄປຮັບຊົມຄລິບເນາະ ພ້ອມໆກັນ. ຂ່າວດ່ວນເນາະທຸກຄົນ ມີແຮງງານລາວທີ່ເຂົ້າມາໃນໄທ ໄດ້ມາປຸ້ນແທັກຊີ ປຸ້ນຊິງຊັບແທັກຊີ ເອົາເງິນສົດ ແລ້ວກໍໂທລະສັບ ແລ້ວກໍໄປຈຳນຳ 800 ບາດເນາະທຸກຄົນ ແລ້ວກໍຊ້ອມຕີແທັກຊີຈົນນ່ວມເນາະ. ປາໂທ້ ບໍ່ໜ້າເຊື່ອວ່າຊິເຮັດ. ໂອ້ ອ້າງວ່າມາເຮັດງານໃນໄທ 10 ວັນແລ້ວບໍ່ມີງານທຳເນາະ ກໍເລີຍປຸ້ນຊິງຊັບ. ປາດ ມີສອງມືສອງເທົ້າ ໂອ້ຍ ຊ່າງຄືໄປເຮັດຈັ່ງນັ້ນ ເສຍຫາຍເບິດເລີຍ. ໂອ້ ແບບນີ້ເສຍຫາຍໝົດ. ຊົມເຊີຍເຈົ້າໜ້າທີ່ເພິ່ນເນາະ ເຮັດຕາມໜ້າທີ່ກົດໝາຍ ສູ້ໆ ສຸດຍອດ. ນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ບ່າວພອນກໍຂໍໂທດຂໍອະໄພປະຊາຊົນຄົນໄທເໝິດທຸກຜູ້ທຸກຄົນເນາະ ທີ່ຄົນລາວມາເຮັດຜິດ ປຸ້ນຊິງຊັບເນາະ ແຖມຍັງທຳຮ້າຍຮ່າງກາຍ. ເນາະ ຊີວິດຄົນເຮົາມັນກໍຄິດບໍ່ຄືກັນເນາະ ພໍ່ແມ່ພີ່ນ້ອງ ຄືເວົ້າຫັ້ນແຫຼະ. ຊີວິດມັນມີທາງອອກ ພໍ່ແມ່ພີ່ນ້ອງ. ຢູ່ໄທນີ້ຫາການຫາງານເນາະ ກ່ອນເຮົາຊິມາ ເຮົາກໍຕ້ອງສຶກສາໃຫ້ດີໆ. ຢູ່ໄທນີ້ມັນມີກົມຈັດຫາງານກໍມີ ພໍ່ແມ່ພີ່ນ້ອງ. ເອື້ອຍບ່າວພອນເອງນີ້ ມາຫາງານບໍ່ໄດ້ນີ້ ກໍຍັງໂທເຂົ້າ ມັນມີສູນໃຫ້ຫາງານ. ຄ່ອຍໆຄິດ ຄ່ອຍໆທຳ ຄ່ອຍໆຫາ ຢ່າໄປຫຼົງຜິດເດັດຂາດເນາະ. ຖ້າຜູ້ໃດເປັນຄົນລາວທີ່ມາເຫັນຄລິບນີ້ກໍຂໍຝາກໄວ້ເລີຍເນາະ ເຂົ້າມາກໍຂໍໃຫ້ເຂົ້າມາຖືກຕ້ອງຕາມກົດໝາຍ. ຢ່າໄປຫາປຸ້ນ ຢ່າໄປຫາຊິງຊັບ ຢ່າໄປຂີ້ລັກຂີ້ຂະໂມຍ ຊີວິດມັນບໍ່ຈະເລີນດອກ. ລັກໄປກິນກໍບໍ່ແຊບ ນອນກໍບໍ່ຫຼັບ ລະຫວາດລະແວງ. ໂທລະສັບໃນມືມີ ຊ່ອງໂຊຊຽວສື່ສານຕ່າງໆນານາມີ. ປະຊາຊົນຄົນໄທນີ້ ເຂົາບໍ່ໄດ້ໃຈດຳຂະໜາດນັ້ນດອກ. ຂໍພຽງແຕ່ເຮົາກ້າເວົ້າ ແຕ່ຂໍພຽງແຕ່ເຮົາຊື່ສັດ ແລະ ສຸດຈະລິດ. ອັນນີ້ກໍບໍ່ໄດ້ແນະນຳໃຫ້ອອກມາຂໍແບມືຂໍທານດອກ ບໍ່ໄດ້ແນະນຳ, ແຕ່ວ່າຖ້າມັນເຖິງຂະໜາດນັ້ນແລ້ວ ເຮົາບໍ່ຄວນໄປສ່ຽງທຳຜິດ ໄປຫາປຸ້ນຊິງຊັບ ໄປຂະໂມຍ ລັກເລັກຂະໂມຍນ້ອຍ ອັນນັ້ນມັນເປັນສິ່ງທີ່ບໍ່ດີເນາະ. ປະກາດອອກໄປໂລດ ຂໍຄວາມຊ່ວຍເຫຼືອແດ່ເນາະ. ສົມມຸດມີຊ່ອງສື່ສານ ຂ້ອຍເປັນຄົນລາວ ອາຍຸເທົ່ານີ້ເທົ່ານີ້ ມີເບີໂທເທົ່ານັ້ນເທົ່ານີ້ ຜູ້ໃດມີການມີງານຕິດຕໍ່ໃຫ້ຂ້ອຍແດ່ ຂ້ອຍບໍ່ມີເຂົ້ານ້ຳຊ້ຳປາໃຫ້ກິນ ຂໍໃຫ້ທຸກຄົນຊ່ວຍເຫຼືອຂ້ອຍແດ່ກໍໄດ້. ຕັ້ງສອງຄົນ. ບ່າວພອນບໍ່ເຊື່ອວ່າຊິບໍ່ມີມືຖື ຊິບໍ່ມີອີ່ຫຍັງທີ່ໄປສື່ສານຄົນອື່ນໄດ້ເນາະ. ຄົນເຮົາມັນກໍບໍ່ໂງ່ຂະໜາດນັ້ນດອກເນາະ ແຕ່ບໍ່ໄປຄວນລັກເລັກຂະໂມຍນ້ອຍແບບຊີ້ ບໍ່ສະໜັບສະໜູນເນາະ ບໍ່ສະໜັບສະໜູນການລັກເລັກຂະໂມຍເນາະ. ຍິ່ງເຮົາເປັນຄົນລາວເນາະ ມາເພິ່ງພາອາໄສຢູ່ປະເທດໄທ ຫາການຫາງານ ຄ່ອຍໆຫາ ຄ່ອຍໆຄິດ ຄ່ອຍໆທຳ ເຂົ້າມາຖືກຕ້ອງຕາມກົດໝາຍ. ເຮົາຕ້ອງມີກົດລະບຽບເນາະ ຢ່າສ້າງຄວາມເສື່ອມເສຍໃຫ້ປະເທດຊາດບ້ານເມືອງເຮົາເນາະ. ບ້ານເມືອງເຮົາຍັງອາໄສຄົນໄທເປັນຫຼັກເນາະ ມັນຊິເຮັດໃຫ້ປະຊາຊົນຄົນໄທເພິ່ນຊິມອງເຮົາໃນແງ່ລົບ ໃນແງ່ບໍ່ດີ. ເຮົາຕ້ອງເປັນຄົນທີ່ແບບຮູ້ຈັກເນາະ ຮູ້ຈັກກົດລະບຽບກົດໝາຍກ່ອນເຮົາຊິເຂົ້າມາປະເທດເພື່ອນບ້ານ ຫຼືວ່າບ້ານພີ່ເມືອງນ້ອງ ຢ່າງເຊັ່ນປະເທດໄທເຮົາ. ນີ້ແຫຼະ ບ່າວພອນຈຶ່ງເວົ້າ ບາງຄົນເດັກນ້ອຍຢູ່ປະເທດລາວນະ ບໍ່ໄດ້ເຂົ້າໂຮງລ່ຳໂຮງຮຽນ ສອງມາຮຽນບໍ່ຈົບ ສາມມາຮຽນຮອດ ປ.1 ປ.2 ແລ້ວກໍອອກ. ກໍເຂົ້າໃຈຍ້ອນຄວາມທຸກຍາກທຸກຈົນນະ ແຕ່ກໍບໍ່ຄວນຊິເປັນຄົນຂີ້ຂະໂມຍເນາະ. ພໍ່ແມ່ເຮົາທຸກຄົນກໍຢາກໃຫ້ລູກນີ້ໄດ້ດິບໄດ້ດີ ລູກເປັນຄົນດີເນາະ. ນີ້ແຫຼະສິ່ງທີ່ພໍ່ແມ່ທຸກຄົນຢ້ານເນາະ. ຖືກຈັບມັນກະບໍ່ແມ່ນເລື່ອງງ່າຍ ຕິດຄຸກຕິດຕະລາງ ເຜີໆຖ້າມີພາສປອດມາ ໂດນແບລັກລິດເນາະ ບໍ່ໃຫ້ເຂົ້າປະເທດໄທອີກບາດນີ້. ຖ້າກົດໝາຍ ຖ້າໄປເຮັດຫຍັງຜິດແຮງໆ ອັນນີ້ກໍຖືວ່າແຮງເດ້ນີ້ ໄປທຳລາຍຮ່າງກາຍ ໂອ້ໂຫ ເຈົ້າລົດແທັກຊີເນາະ ເພິ່ນກໍບາດເຈັບຫຼາຍເນາະ ບາດເຈັບຈົນນ່ວມເລີຍ. ຄຳວ່ານ່ວມນີ້ກໍ ໂອ້ ບໍ່ແມ່ນເລື່ອງງ່າຍເດ້ ພໍ່ແມ່ພີ່ນ້ອງເອີຍ. ແຕ່ກໍນັ້ນແຫຼະເນາະ ແຕ່ກໍຂໍຊົມເຊີຍເນາະ ພໍ່ແມ່ພີ່ນ້ອງ ຊົມເຊີຍເຈົ້າໜ້າທີ່ເພິ່ນ ເຈົ້າໜ້າທີ່ໄທທຳງານໄດ້ລວດເລັວ ຈັບໄດ້ທັນຄວັນເລີຍເນາະ. ກໍບອກຢູ່ ຖ້າຊິລັກເລັກຂະໂມຍນ້ອຍຢູ່ປະເທດໄທເຊົາເນາະ ຈ້າງບ່າວພອນລ້ານໜຶ່ງ ບ່າວພອນໄປຂະໂມຍມືຖື ບ່າວພອນກໍບໍ່ເອົາໃດ໋ ບໍ່ສ່ຽງໃດ໋ ແລ້ວກໍບໍ່ເຄີຍຄິດເນາະ. ເງິນເຈົ້ານາຍເປັນສົກເປັນແສນ ບ່າວພອນເຫັນ ບ່າວພອນບໍ່ເຄີຍມີຄວາມຄິດໃດ໋ ບໍ່ເຄີຍມີເດັດຂາດເລີຍ ຄວາມຄິດໃນການລັກເລັກຂະໂມຍນ້ອຍນີ້ ບໍ່ເຮັດໃຫ້ຊີວິດເຮົາຈະເລີນດອກ. ເງິນແສນໜຶ່ງ ຖ້າເຮົາເປັນຄົນດີ ຕັ້ງໃຈເນາະ ບໍ່ເປັນຄົນຂີ້ຄ້ານຂີ້ເກດ ແສນໜຶ່ງເນາະ ເຖິງຈະເປັນຄົນລາວ ເຖິງມັນຈະຫຼາຍ ແຕ່ເຮົາກໍມີປັນຍາຫາໄດ້. ທຳງານເດືອນລະໝື່ນກໍຫາໄດ້ ເງິນເດືອນ ເງິນແສນໜຶ່ງນີ້ ຂໍພຽງແຕ່ເຮົາຕັ້ງໃຈ ປະຢັດອົດອອມ ໜຶ່ງມາ ຮູ້ບຸນຄຸນເຈົ້ານາຍ ເປັນຄົນທີ່ຊື່ສັດໃນໜ້າທີ່ການງານເນາະ. ບ່າວພອນເຊື່ອວ່າທຸກຄົນເຮັດໄດ້ ຍົກເວັ້ນແຕ່ເຂົ້າມາເຮັດງານຢູ່ໄທ. ເປັນຫຍັງຄົນລາວບາງຄົນເຂົ້າມາເງິນເດືອນ ເດືອນລະໝື່ນ ວ່າບໍ່ພໍກິນບໍ່ພໍໃຊ້ ບໍ່ເຫຼືອໃຫ້ພໍ່ໃຫ້ແມ່ນະ. ອັນນັ້ນມັນເປັນເລື່ອງຄວາມຄິດຂອງເຮົາເອງ ແລ້ວກໍຄວາມສາມາດຂອງເຮົາເອງ ເຮົາຕ້ອງໄປແກ້ໂດຍຕົວເຮົາເອງ. ບາງຄົນມານີ້ຕິດຫຼິ້ນຕິດທ່ຽວ ບໍ່ຕັ້ງໃຈທຳການທຳງານ ຕິດໄຟແສງສີ ຕິດຄວາມຈະເລີນ ນັ້ນແຫຼະ ມັນຊິເຮັດໃຫ້ເຈົ້ານີ້ບໍ່ມີການບໍ່ມີງານ. ຢ່າງເຊັ່ນ ມີຄົນລາວຄົນໜຶ່ງວ່າເງິນເດືອນວັນລະ 400 ຫຼືວ່າເດືອນລະໝື່ນກວ່ານີ້ແຫຼະ ເດືອນລະ 13,000 14,000 ວ່າບໍ່ພໍກິນ. ເປັນຫຍັງຈຶ່ງບໍ່ພໍກິນ? ຍ້ອນເຈົ້າບໍ່ມີກົດລະບຽບໃນການເກັບເງິນຂອງຕົວເອງເນາະ. ຖາມວ່າຕັ້ງໃຈເກັບໃຈອອມມັນລວຍບໍ່? ກໍບໍ່ລວຍ ແຕ່ວ່າມັນຊ່ວຍໃຫ້ຊີວິດເຮົານີ້ດີຂຶ້ນ ຊ່ວຍໃຫ້ເງິນນີ້ເຫຼືອໄປຫາຄອບຄົວເຮົາເນາະ ໃຫ້ພໍ່ໃຫ້ແມ່ເພິ່ນໄດ້ລືມຕາອ້າປາກ ໃຫ້ເພິ່ນພູມໃຈໃນຕົວເຮົານີ້ແຫຼະ. ບໍ່ຄວນເດັດຂາດ ພໍ່ແມ່ພີ່ນ້ອງ ເຂົ້າມາໃນປະເທດໄທແລ້ວລັກເລັກຂະໂມຍເນາະ. ອັນນີ້ກໍບ່າວພອນກໍຂໍຝາກເຖິງຄົນລາວທຸກຄົນໃຫ້ນັບຖືກົດໝາຍໄທເດີ ຢ່າສ້າງຄວາມເສື່ອມເສຍ ຢ່າສ້າງຄວາມລະອາຍໃຈໃຫ້ຄົນລາວທີ່ທຸກຄົນທີ່ເພິ່ນເຮັດດີ ເພິ່ນເຂົ້າມາແບບສ້າງສັນ ຖືກຕ້ອງຕາມກົດໝາຍ ຕ້ອງມາເດືອດຮ້ອນນຳ ແລະ ເສຍໜ້າເສຍຕາຍ້ອນເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ບ່າວພອນກໍຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງຊາວຝັ່ງໄທເໝິດສູ່ຜູ້ສູ່ຄົນເນາະ ທີ່ຄົນລາວຄົນນີ້ໄດ້ໄປລັກຊິງຊັບ ແລ້ວກໍເຮັດສ້າງຄວາມອັບອາຍເນາະ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ ຄລິບນີ້ບ່າວພອນກໍຂໍຝາກເປັນພຽງເທົ່ານີ້ແຫຼະ ພໍ່ແມ່ພີ່ນ້ອງ. ເຂົ້າມາແລ້ວກໍຝາກເປັນກຳລັງໃຈໃຫ້ບ່າວພອນແດ່ເດີຄັບ ຝາກກົດໄລ ກົດແຊ ກົດຕິດຕາມບ່າວພອນແດ່ເດີ.